ເອົາວ່າລູກເມຍເມືອນັ້ນບໍ່ ເມືອດຳນາ. ໄປແລ້ວບໍ່ລະນັ້ນ? ເມືອກໍມີແຕ່ລົກກ້າດຳນາເນາະ. ເປັນບ້ານເນາະ ສວນກາງບ້ານນີ້ງາມເດ້. ບໍ່ ໃກ້ເນາະ ງ່າຍເນາະ. ປູກປີນີ້ຄືກັນ. ຄັກເດີ ນີ້ກໍຄືກັນເດີ ນີ້ກໍງາມເບິດແລ້ວ ກາເຟກໍໄດ້. ແຕ່ໜ້າຕົວນີ້ໄດ້ສອງໜ້າ ມັນຝົນຕົກຕອນເຊົ້າ ລົງປະມານ 9 ໂມງປາຍແລ້ວ ພີ່ນ້ອງ ຝົນເອື້ອນ. ມັນຊິຫົກຖິ້ມອີກ. ເລີກງານພີ່ນ້ອງ 11 ໂມງເຄິ່ງ ມັນກໍຝົນຕົກລົງມາຄ່ອຍໆ. ກໍທັກທາຍພີ່ນ້ອງ ສະບາຍດີຕອນສວຍໆ ພີ່ນ້ອງເອີຍ. ນີ້ກໍອອກມາເລາະຮົ້ວເລາະສວນຄືເກົ່າພີ່ນ້ອງ ອອກມາສວນບໍ່ຕຽງ ກໍເພິ່ນເອົາຄົນມາເສຍຫຍ້າພີ່ນ້ອງ ສອງສາມຄົນພີ່ນ້ອງເອີຍ. ຝົນມັນຕົກເຊົ້ານີ້ກໍໄດ້ ມັນກໍຊ່ວຍແລ້ວ ມັນຈະໄດ້ມາ ຄືຫຼາຍວັນແລ້ວ ຄົມເລີຍແບບຊີ້ເລີຍພີ່ນ້ອງເອີຍ. ແຕ່ມື້ນີ້ມັນລົມພີ່ນ້ອງ ຟ້າກໍຍັງມືດຍັງມົວຢູ່ ຕົກເບິດມື້ເບິດຄືນ ກໍໄຄແດ່ໜ້ອຍໜຶ່ງພີ່ນ້ອງເອີຍ. ເລີຍເອົາຄົນເຂົ້າມາເສຍຫຍ້າພີ່ນ້ອງ ຫຍ້າກໍບໍ່ ເສຍກໍບໍ່ໄຫວພີ່ນ້ອງເອີຍ. ແຕ່ຖ້າຝົນເອື້ອນນີ້ກໍບໍ່ລອດ ກໍຊິເປັນດອກເປັນໝາກ ແລ້ວກໍແຮ່ງຊິຫວ່ານທົ່ວສວນເລີຍ ບາດນີ້ແຮ່ງຊິຫຍຸ້ງພີ່ນ້ອງ ກໍຈຳເປັນ. ຝົນຕົກກໍແຂ່ງໄປນຳແດ່ແຫຼະພີ່ນ້ອງ ແຂ່ງຟ້າແຂ່ງຝົນໄປນຳ. ເສຍໄປໃຫຍ່ເຕີບເລີຍພີ່ນ້ອງ ເຫັນແລ້ວກໍແຕກໜ້າແລ້ວ. ສີ່ງາພີ່ນ້ອງ ເບື້ອງລຸ່ມນີ້ສອງງານີ້ ເບື້ອງເທິງນີ້ກໍສອງງາ ໄດ້ສີ່ງາແລ້ວພີ່ນ້ອງ. ຖືວ່າສົມບູນແລ້ວ ກາເຟກໍໄດ້ ອີກປະມານ ຈະນີ້ໄປພໍດີວິດຝົນນີ້ພີ່ນ້ອງ ຮອດລະດູການທີ່ວ່າມັນເປັນດອກ ມັນກໍຊິເປັນດອກແລ້ວພີ່ນ້ອງ. ປະມານນີ້ກໍເດືອນ 7 ອີກປະມານ 5 ເດືອນພີ່ນ້ອງເອີຍ ເດືອນ 11 12 4-5 ເດືອນນີ້ກໍເປັນດອກພີ່ນ້ອງເອີຍ. ຖືວ່າກໍສົມບູນ ກາເຟກໍໄດ້ ນ້ອຍພີ່ນ້ອງ ປູກຫວ່າງສົງການ ນີ້ກໍສົງການກໍເປັນເດືອນ 4 ນີ້ເດືອນ 7 ກໍປະມານ 3 ເດືອນພີ່ນ້ອງເອີຍ ປູກມາກໍໄດ້. ຫົວປີກໍວ່າແລ້ງພີ່ນ້ອງ ຈົນໄດ້ຫົດໄດ້ສັງເອົາ ມາຊ່ວງນີ້ກໍວ່າຝົນຕົກພີ່ນ້ອງເອີຍ ເບິດມື້ເບິດຄືນ ຕົກມາເປັນ 10 ວັນໄດ້ແລ້ວພີ່ນ້ອງເອີຍ ເກືອບ 2 ທິດແລ້ວ ຢູ່ປະມານນີ້ເລີຍ ອາກາດກໍໄດ້ ຟ້າກໍມືດມົວແບບນີ້ເລີຍ. ເມຍຊ່າງແດງເພິ່ນໃສ່ຖົ່ວດິນພີ່ນ້ອງ ສັກຖົ່ວດິນໃສ່ນີ້ ຖົ່ວດິນຫຼືວ່າຖົ່ວລິສົງແຫຼະພີ່ນ້ອງເອີຍ ແດງ ຜັກບົ່ວ ເຄື່ອງພືດຜັກສວນຄົວແຫຼະພີ່ນ້ອງ. ກະແບບຊີ້ກະບໍ່ໄດ້ຊື້ແຫຼະພີ່ນ້ອງເອີຍ ສຳລັບຊິກິນໃນຄອບໃນຄົວນີ້ກະສະບາຍ ມີໝາກເຂືອ ໝາກແຕງພີ່ນ້ອງ ແຕງກະຊິບໍ່ມີໝາກ ເປັນຈັ່ງໃດຈັ່ງວ່າບໍ່ເປັນໝາກ ໝາກເຂືອເພິ່ນຫຼາຍແຫຼະ ສ່ວນຫຼາຍເພິ່ນກະສັກຖົ່ວດິນຫຼືວ່າຖົ່ວລິສົງນີ້ພີ່ນ້ອງເອີຍ ຫຼາຍ ຫຼາຍແຮງ ໝາກແຕງ ໝາກເຕົ້າ ອ້ອມຕູບອ້ອມເຮືອນເພິ່ນນີ້ແຫຼະພີ່ນ້ອງ. ໝາກພິກມັນກະເປັນດອກພີ່ນ້ອງເອີຍ ເປັນດອກ ເປັນໝາກແລ້ວກະມີ. ໂອ້ ລົມແຮງຂະໜາດພີ່ນ້ອງເອີຍ. ແຮງວ່າ ຕົກນ້ຳຫ້ວຍກໍຈົນຂຶ້ນພີ່ນ້ອງ ດຽວນີ້ວ່າບົກລົງແດ່ແຫຼະ ຝົນມັນກະ ບໍ່ແຮງປານໃດຄືນນີ້ພີ່ນ້ອງເອີຍ. ເບື້ອງທ້າຍເບື້ອງລຸ່ມນີ້ຖືກທາງນ້ຳພີ່ນ້ອງເອີຍ ບວມນ້ຳ. ຫາກສ່ຳໜຶ່ງມັນກະບໍ່ເປັນຫຍັງດອກກາເຟ ມັນກະທົນທານຢູ່ດອກ. ນີ້ວ່າມັນຍັງນ້ອຍພີ່ນ້ອງເອີຍ ຄັນມັນໃຫຍ່ກວ່ານີ້ກະແມ່ນບໍ່ຕາຍແຫຼະ. ແດດຝົນພີ່ນ້ອງ ນ້ຳຝົນກະຖືວ່າບໍ່ຕາຍ ເຂົ້າມາ ຕົ້ນນີ້ກະຍັງງາມຢູ່ນີ້ ຍັງງາມເລີຍຢູ່. ແຖວນັ້ນນ້ຳບວມເບິດ ກະເປັນທ້າຍໆສວນດອກພີ່ນ້ອງເອີຍ ຢູ່ຂອນໆເບື້ອງແຄມ ແຄມຫ້ອງ. ນ້ຳມັນອັ່ງ. ມັນຍັງນ້ອຍ ມັນກະຊິບໍ່ຢາກງາມປານໃດພີ່ນ້ອງ ມັນບວມນ້ຳ. ແຕ່ຖ້າວ່າມັນໃຫຍ່ແລ້ວ ມັນກະແລ້ວໄປພີ່ນ້ອງ ຫຍັງມັນກະບໍ່ຕາຍ ຖ້າບໍ່ຖ້ວມຍອດມັນນະພີ່ນ້ອງ. ຄັນຖ້ວມຍອດກະບໍ່ຢູ່ຄືກັນເດ້ພີ່ນ້ອງເອີຍ ຖ້ວມແຕ່ຮາກຊື່ໆ ກະທົນຢູ່ ຕົ້ນກາເຟນີ້ກະໄດ້. ຊິຕົກອີກຢູ່ດອກ ຝົນນີ້ກະໄດ້ ເລື່ອນມາກະປະມານ 2 ຊົ່ວໂມງໄດ້ແຫຼະພີ່ນ້ອງ ແຕ່ວ່າພາກັນລົງເສຍຫຍ້າ. ເຂົ້າໂພດກະງາມຢູ່ພີ່ນ້ອງເອີຍ ເສຍແຕ່ປູກບໍ່ຫຼາຍ ກະຊິໄດ້ກິນແຫຼະພີ່ນ້ອງເອີຍ. ປູກບໍ່ຫຼາຍ ປູກໄວ້ຕ້ອນພີ່ຕ້ອນນ້ອງແຫຼະພີ່ນ້ອງເອີຍ ໄວ້ກິນບັດເສຍຫຍ້າຄ່າຫຸ້ນ ບັດເມື່ອຍມາກະພໍໄດ້ຕົ້ມໄດ້ກິນ ບໍ່ໄດ້ຄ້າໄດ້ຂາຍດອກພີ່ນ້ອງ. ໂອ້ຍ ລົມແຮງພີ່ນ້ອງເອີຍ ນ້ຳຫ້ວຍກະໄຫຼແຮງເລີຍພີ່ນ້ອງເອີຍ. ດ້ານນີ້ປູກຟັກທອງພີ່ນ້ອງ ຫຼືບັກອຶແຫຼະ ປູກລຽບແຄມຮົ້ວດ້ານນອກນີ້. ທັນມີໝາກພີ່ນ້ອງ ເບິ່ງກະໄດ້. ນ້ຳກະໄຫຼແຮງເບິດແລ້ງເບິດຝົນພີ່ນ້ອງ ນ້ຳນີ້ໄຫຼຕະຫຼອດຫ້ວຍນ້ອຍນີ້ກະໄດ້. ເສຍແລ້ວກະໃສ່ກະຕ່າ ໃສ່ກະຕ່າກະຫຸບເອົາ ຫຸບໄປຖິ້ມຢູ່ນອກສວນພຸ້ນແຫຼະພີ່ນ້ອງເອີຍ. ຖ້າຝົນຕົກມາມັນກະຈັ່ງຊິບໍ່ຕິດ ເອົາເສຍກອງໄວ້ກະຊິກະມີໂອກາດຟື້ນຄືນພີ່ນ້ອງເອີຍ ຕິດເປັນດອກເປັນໝາກອີກຄືເກົ່າ. ແຕ່ວ່າເສຍແລ້ວກະກອງ ກະໃສ່ກະຕ່ານີ້ ຫຸບໄປຖິ້ມພີ່ນ້ອງເອີຍ. ດ້ານເບື້ອງນັ້ນກະບໍ່ຮົກປານໃດພີ່ນ້ອງ. ເປັນເບື້ອງເທິງແຫຼະພີ່ນ້ອງເອີຍ ເບື້ອງດ້ານນັ້ນ ກັບດ້ານທີ່ວ່າເສຍຢູ່ນີ້ແຫຼະ ດ້ານນີ້ພີ່ນ້ອງ. ເສຍແລ້ວໄປປະມານເດືອນໜຶ່ງນະພີ່ນ້ອງເອີຍ ປົກກະຕິແລ້ວກະເສຍຫຍ້າເດືອນລະເທື່ອ ແຕ່ນີ້ກະໃກ້ໆເດືອນມານີ້ແຫຼະພີ່ນ້ອງ ຝົນມັນຕົກທຸກມື້ຫຼາຍກະບໍ່ໄຫວພີ່ນ້ອງ ຕົກແຮງກະແຂ່ງບໍ່ໄດ້ ກະຈຳເປັນ ແຕ່ວ່າມັນໃຫຍ່ຂຶ້ນມາປານນີ້ພີ່ນ້ອງເອີຍ ນີ້ກະຈຳເປັນເດີ ແຂ່ງຝົນໄປນຳແຫຼະພີ່ນ້ອງ ໃຫ້ມັນແລ້ວງວດນີ້ນີ້ ກະບໍ່ຊ່າງໃຫ້ເປັນດອກ ເປັນດອກເປັນໝາກແລ້ວກະຫວ່ານສະໄປເລີຍແລ້ວບັດນີ້ ເຕັມສວນເລີຍ ແຮ່ງຊິຍາວໃຫຍ່ພີ່ນ້ອງເອີຍ ຈຳເປັນ. ສະບາຍດີເດີ ຊ່າງແດງເດີ. ໂດຍ ສະບາຍດີ. ໄດ້ແລ້ວລະບໍ່ເຮັດເຮືອນນະ? ຊ່ວງນີ້ຝົນຕົກຫຼາຍ ກໍບໍ່ໄດ້ເຮັດທາງນັ້ນ. ໄດ້ເຮັດເນາະ. ພັກຜ່ອນກ່ອນ. ມາປ່ຽນຄອບຄົວເນາະ. ແມ່ນ. ເພາະວ່າລູກເມຍເມືອນັ້ນບໍ່ ເມືອດຳນາ. ແມ່ນ. ເອີ ລົງກ້າ ໄຖແລ້ວເບິດແລ້ວນັ້ນ. ໄຖແລ້ວແລ້ວ. ເອີ ເມືອກໍມີແຕ່ລົກກ້າດຳນາເນາະ. ແມ່ນ. ເພິ່ນກໍຊິບໍ່ດົນປານໃດເນາະ. ກໍຄັນວ່າ 20 ຄົນກໍ 2 ມື້. ເອີ 2 ມື້ກໍແລ້ວເນາະ. ດຽວໜ້າກໍບໍ່ກວ້າງປານໃດເນາະ. ບໍ່ໄດ້ກິນນະ. ເອີ ຄືວ່າລະຫວ່າງນັ້ນມັນກໍແລ້ງເນາະ. ແມ່ນ. ແລ້ງ ຝົນຫາກໍຕົກ ພີ່ນ້ອງເອີຍ ຕົກແລ້ວກໍຕົກຍາວເລີຍ ຄູ່ມື້. ຕັ້ງນະ ລຳບາກ. ຢູ່ນີ້ແຮງບໍ່ວ່າແລ້ວ ຊ່າງແດງເອີຍ ຕົກຂະໜາດ 9 ວັນ 10 ວັນແລ້ວບໍ່ເຫັນແດດ ເຫັນດອກດຳເລັກດຳນ້ອຍ ບາງມື້ກໍບໍ່ເຫັນແດດອີ່ຫຼີໃດ ບໍ່ເຫັນຈັກດີ້ເລີຍ ບາງທີສອງສາມມື້ເຫັນເທື່ອໜຶ່ງ. ນີ້ມາສອງມື້ນີ້ແຫຼະ ໄຄແດ່ໜ້ອຍໜຶ່ງ. ແຕ່ວ່າຢຸດທາງນີ້ໄປຕົກທາງບ້ານຂ້ອຍພຸ້ນແຫຼະ ປ່ຽນໄປ. ເອີ ມີຄອບຄົວດຳນາແລ້ວ ເພິ່ນກໍມາປ່ຽນ ເຈົ້າກໍກັບເມືອພຸ້ນອີກເນາະ. ຈັດແລ້ວ. ເອີ ເມືອເຮັດເຮືອນ ເພິ່ນມາເຝົ້າສວນບໍ່ຕຽງແທນຄອບຄົວເພິ່ນ ພີ່ນ້ອງເອີຍ. ເມຍຄອບຄົວເພິ່ນເມືອດຳນາ ກໍຊິບໍ່ດົນດອກເພິ່ນວ່າ ປະມານທິດໜຶ່ງເນາະ ຄັນວ່າເຫິງ. ປະມານນັ້ນແຫຼະ. ເອີ ທິດໜຶ່ງ ພໍດີແລ້ວ ບາງທີມັນກະຝົນເອື້ອນ ແລ້ວກໍກັບໄປເຮັດເຮືອນຕໍ່ອີກ. ເອີ ຜົວເມຍກໍຄືວ່າແຫຼະ ຕ່າງຄົນຕ່າງທຳມາຫາກິນ ມັນກໍໄກແດ່ເນາະ ທ່ຽວໄປທ່ຽວມາມັນກໍຍາກ ນ້ຳໝົກນ້ຳມັນມັນກໍແພງຄືຄູ່ມື້ນີ້ ແພງກໍບໍ່ວ່າດອກ ເລີກຄ່ຳເຮົາກໍບໍ່ຢາກມາເນາະ ມັນໄກ 40-50 ຫຼັກ. ແມ່ນ. ມັນກໍບໍ່ແມ່ນ ຂ່າວວ່າມັນໃກ້ 2-3 ຫຼັກກໍຍັງພໍວ່າ ຈຳເປັນແຫຼະ ສູ້ໄປຊັ້ນແຫຼະ ຊ່າງແດງເອີຍ. ຂ້ອຍຢູ່ນີ້ຂ້ອຍກໍທ່ຽວມາເບິ່ງຢູ່ ມາຈອບຢູ່ ເອີ ທ່ຽວໄປທ່ຽວມາແຫຼະ ເລາະ ເຈົ້າກໍມີຄົນມານອນນຳຢູ່ເດ້. ສະໃພ້ເພິ່ນມານອນນຳ. ແມ່ດອກມີເອື້ອຍຢູ່ນີ້. ເອີ ເພິ່ນນອນເປັນໝູ່ເພິ່ນ. ເອີ ນອນນຳ ເພິ່ນກໍເຊົ້າ ຕອນເຊົ້າເມືອເຮັດວຽກເພິ່ນ ຄ່ຳມາເພິ່ນກໍມານອນນຳ. ບາງທີມີວຽກຢູ່ນີ້ ເພິ່ນກໍເຮັດວຽກຢູ່ນີ້ ຄືມື້ນີ້ນີ້ແຫຼະນີ້ ເພິ່ນກໍມາເສຍຫຍ້າຢູ່ນີ້. ເພິ່ນກໍ ສວນເພິ່ນກໍບໍ່ຫຼາຍນະ. ຄັນວ່າຝົນບໍ່ຕົກນີ້ກໍຊິດີຢູ່ເນາະ ເສຍຫຍ້າມັນກໍຊິໄວແດ່. ນີ້ຝົນຕົກ ປົບເຂົ້າປົບອອກ ປົບໄປປົບມາ. ເອີ ລຳບາກ. ເອີ ສ່ຳໜຶ່ງກໍຊິໄດ້ແຂ່ງເລີຍຫັ້ນແຫຼະ ແຂ່ງຫຼາຍກໍບໍ່ໄດ້ເນາະ ສຸຂະພາບກໍຄືວ່າໄດ້ ຄັນໄຂ້ຄັນໜາວກໍຊິບໍ່ໄດ້ເສຍອີກໄດ໋ ເພິ່ນວ່າ. ເອີ ຍັງວ່າ ຫາເງິນຈະໄດ້ເງິນ ເອີ ບໍ່ໄດ້ເງິນໄດ້ ອີ່ຫຼີແຫຼະ. ເອີ ຍັງວ່າເບິ່ງສຸຂະພາບນຳ ອາກາດກໍມັນໜາວແນວວ່າຫັ້ນແຫຼະ ແຕ່ຝົນບໍ່ຕົກນີ້ກໍຍັງໜາວພໍແຮງເລີຍ ຝົນຕົກຫ້ຳອີກກໍວ່າກໍແຮງຕື່ມ. ແລ້ວເລີຍ ເສຍຫຍ້າສວນເຈົ້າເອງໃຜ? ວ່າສວນເຈົ້າ ແລ້ວແລ້ວເດ້. ແລ້ວແຫຼະ ໄວເນາະ ແລ້ວກ່ອນຝົນຕົກ. ແລ້ວສວນບ່ອນດຽວ. ເອີ ບໍ່ຫຼາຍ ສວນບໍ່ຫຼາຍບ່ອນເນາະ. ເອີ ແລ້ວກໍມີແຕ່ຫາເງິນແລ້ວບັດນີ້ເນາະ. ຫາເງິນ ເອີ ຢາກພັກຢາກຫຍັງກໍໄດ້ແລ້ວ ແລ້ວວຽກຕົວເອງກໍມີບ່ອນຫາເງິນກໍໄປຫາເງິນເນາະ. ເອີ ບ່ອນໄປກໍພັກກ່ອນ. ສວນບ່ອນດຽວເດ້ ສວນບໍ່ຫຼາຍ. ສວນບໍ່ຫຼາຍ ບ່ອນດຽວ ກວ້າງເຕີບບໍ່? 50 ຄູນ 50. 50 ຄູນ 50. ເອີ ໂອ້ 2500 2500. 2500 ຕາແມັດ 2500 ກໍບໍ່ຫຼາຍ ກໍບໍ່ກວ້າງ ທຳມະດາເນາະ. ປູກແຕ່ກາເຟກາງບໍ່ ກະຕິມໍບໍ່? ກະຕິມໍແດ່ ກາເຟກາງແດ່. ເອີ ສັບກັນເນາະ. ເພິ່ນເປັນເຂົານ້ອຍເດ້. ໂອ້ ຂ້າງກັນຫັ້ນເນາະ. ກັນຫັ້ນເດ້. ເອີ ໂຣບັສຕາກັບອາຣາບິກາປົນກັນເລີຍ. ຂ້ອຍຢູ່ເທິງຂາຍ ມັນກໍມາໃຫ້ຢູ່ນີ້. ໂອ້ ປ່ຽນກັນ. ເອີ ປ່ຽນກັນ. ປ່ຽນກັນກະຄືວ່າແຫຼະ ກະດີຄືກັນ. ຢູ່ເບື້ອງໃນບໍ່? ບໍ່ ຢູ່ກັບຫັ້ນແຫຼະ. ໃກ້ສວນປ້ານ້ອຍຫັ້ນ. ເອີ ເອີ ກັບກົກຈັນແຫຼະໂລດ. ເອີ ໂອ້ ກົກໝາກຈັນໃກ້ໆ ອັນນີ້ ແຕ່ສວນປ້ານ້ອຍເອງນີ້. ເອີ ກັບເຮືອນ. ເອີ ບ່ອນເພິ່ນຊື້ນີ້ ໃກ້ໆ ແຄມເຮືອນນີ້. ເອີ ໂອ້ຍ ສວນກັບກາງບ້ານ. ເອີ ຄິດວ່າຢູ່ເທິງພຸ້ນ. ເຂົ້າແລງແຫຼະ. ເອີ ເລີຍ ໄມ້ເພິ່ນໃຫຍ່ໄດ້ນະ. ໄມ້ກໍຈັ່ງຊັ້ນເລີຍ ມັນຈັ່ງຊິບໍ່ເປັນດອກເປັນໝາກຫຍັງກໍໄດ້. ກາເຟກໍງາມຢູ່ຕິ? ເອີ ງາມ. ມາ ແຄມບ້ານເນາະ ສວນກາງບ້ານກໍງາມເດ້. ບໍ່ໄດ້ໃສ່ປຸ໋ຍນະ. ບໍ່ ຕົກຕັ້ງຍາວໂຫດ. ມັນໃກ້ເນາະ ງ່າຍເນາະ. ເອີ ແຕກໃຫຍ່ກວ່ານີ້ເບິດແລ້ວເດ້ ແຕກງ່າເບິດແລ້ວ. ເອີ ປູກປີນີ້ຄືກັນ? ປູກປີນີ້ຄືກັນ. ເອີ ເຟກ້າເອງ. ຄັກເດ້ເວີຍ ນີ້ກໍຄືກັນເດ້ ນີ້ກໍງາມເບິດແຫຼະ ກາເຟກໍໄດ້ ນີ້ ແຕກງາ ຕົວນີ້ໄດ້ສອງງາ ບາງຕົ້ນກໍໄດ້ ຊຸມໃຫຍ່ໆ ບາງຕົ້ນກໍໄດ້ສີ່ງາ ນີ້ຕົ້ນເພິ່ນສາມດອກນີ້ ມັນຈັ່ງ ສາມໄປນັ້ນ ສາມນ້ຳຄືກັນຫັ້ນແຫຼະ. ປີນີ້ບົ້ງແກບມັນຫຼາຍເດ້ ບົ້ງມັນຫຼາຍ ກິນຮາກ ບາງປີກໍໜ້ອຍ ບາງປີກໍຫຼາຍ ບົ້ງກໍໄດ້ ບາງປີກໍຈິລໍຫຼາຍ. ເຮົາປູກເບ້ຍນ້ອຍ ເຮົາປູກເບ້ຍນ້ອຍມັນຢາກສ່ຽງ ອີກຢ່າງວ່າໃສ່ຖົງໄປນຳ ເອົາຖົງຊຸບ ຫາກມັນຫວິດແລ້ວຈິລໍນີ້ ດຶງອອກໄດ້ເບິດແຫຼະ. ມັນໃຫຍ່ເບິດແຫຼະຈິລໍ. ຕົ້ນກາເຟເຮົາກໍໃຫຍ່ແລ້ວ ມັນກໍຫວິດແລ້ວບັດນີ້ ກໍບໍ່ຫຼາຍແດ່ປີນີ້ ພີ່ນ້ອງເອີຍ. ຄັນຈິລໍຫຼາຍຄືຄູ່ປີກໍຈະລຳບາກໄດ້ປູກນີ້ກໍໄດ້ ຫຍ້າຮົກກໍຂາຍໜ້ອຍໜຶ່ງ ຄັນຫຍ້າແປ້ນວ່າເພິ່ນກັດຕົວກົກກາເຟໂລດ. ເຮົາພັດບໍ່ຢາກໃຫ້ຫຍ້າຮົກມັນຕິ ຫຍ້າຮົກພັດກາເຟກໍຊິບໍ່ງາມ. ແມ່ເຖົ້ານີ້ແຫຼະສວນລາວກວ້າງ ຫາກລາວບໍ່ເຮັດແລ້ວແຫຼະ ລູກຫຼານລາວຫຼາຍແລ້ວກໍເສຍ ປັນລູກປັນຫຼານ ແລ້ວກໍລູກຫຼານໄປເສຍໃຫ້ເພິ່ນ ແລ້ວກໍມີແຕ່ຫາເງິນຫາຄຳລາວກໍໄດ້ ໄປສູ່ເສຍປານໃດລະ ຫາເງິນໃຊ້. ຫາເງິນໃຊ້ແລ້ວແຫຼະ. ລາວສະບາຍແລ້ວລາວ ສວນລາວປີໜຶ່ງກໍໄດ້ບັກຫຼາຍໆ ກາເຟກ້າງ. ເອົາໄປ ເອົາໄປ. ຫັນແຮງກໍພໍເຮັດແຫຼະ. ໃສ່ເອົາ ມີແຮງ. ອີ່ແມ່ຄືກັນແຫຼະ ຄັນລາວຍັງບໍ່ເປັນຈັ່ງຊັ້ນ ຫ້ວຍ ຄັນລາວຍັງແຂງແຮງຢູ່ ລາວກໍໄປຄືກັນແຫຼະ. ຄັນລາວບໍ່ປ່ວຍເນາະ. ເຂົາບໍ່ໃຫ້ໄປກໍໄປ. ລາວກໍເລີຍວ່າເປັນອຳມະພຶກອຳມະພາດ ກໍເລີຍຈະເປັນໄດ້ຢູ່ບັດນີ້. ຝົນມັນຕົກຕອນເຊົ້າ ຈັກວ່າຊິມາດອກ ຂ້ອຍກໍບໍ່ຈັກ ຂ້ອຍກໍມາ ລົງປະມານ ຢ້ານວ່າພາກັນມາ 9 ໂມງປາຍແລ້ວພີ່ນ້ອງເອີຍ ຝົນເອື້ອນ. ເຂົາວ່າໄປ ຊ່ຳນີ້ກໍໄປບໍ່ ໄປ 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 ເຂົາວ່າ ໄປ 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 ບໍ່ໄດ້ກຽມ ບໍ່ໄດ້ອັນນັ້ນ ບໍ່ຄິດວ່າຊິໄດ້ມາເສຍຫຍ້າໃຜກໍໄດ້ ເຫັນຟ້າແດດກໍເອີ້ນກັນກໍລົງມາເລີຍພີ່ນ້ອງເອີຍ. ມາ ເຮົາກໍບໍ່ມາແລ້ວເນາະ. ຍາກ ຕອນຝົນມັນເອື້ອນພີ່ນ້ອງ. ຂ້ອຍເບິ່ງຝົນຕົກສາມມື້ສີ່ມື້. ສາມມື້ສີ່ມື້ຄືຊິແລ້ວຢູ່ເນາະ ຄັນຝົນບໍ່ຕົກເນາະແມ່ເຖົ້າເນາະ. ຄັນວ່າຝົນບໍ່ຕົກໃດ ຄັນຝົນຕົກນີ້ກໍຫ້ວຍ ບໍ່ຈັກມື້ດອກ ຄັນວ່າຝົນຕົກນີ້ກໍຍອມໂລດໄດ໋ນີ້. ເພິ່ນເສຍມາແຕ່ເຊົ້າກໍໄດ້ຫຼາຍ ເສຍມາແຕ່ເຊົ້າກໍໄດ້ຫຼາຍເຕີບພີ່ນ້ອງ ກໍບໍ່ເຊົ້າແລ້ວ ປະມານ 9 ໂມງໄດ້ລົງມານີ້ກໍໄດ້ 9 ໂມງຍັງແຫຼະ. ຝົນເອື້ອນນີ້ກໍແລ່ນລົງມາ. ຫາ ສວຍເລີຍແມ່ເຖົ້າ ຊິບໍ່ເລີກກ່ອນບໍ່? ຫາກິນເຂົ້າກິນນ້ຳກ່ອນບໍ່? ຫາກິນເຂົ້າກິນນ້ຳກ່ອນ. ມື້ນີ້ກໍບໍ່ໄດ້ກະໄດ້ກຽມ ແບບວ່າມາແບບບັງເອີນ ຝົນເອື້ອນ ແລ້ວກໍເອີ້ນກັນມາປຸບປັບ ເຂົ້ານ້ຳກໍບໍ່ໄດ້ຖື ມາກິນເຂົ້າເຮືອນພຸ້ນແຫຼະ. ມັນຊິຮຸບຖິ້ມອີກ. ເລີກງານພີ່ນ້ອງເອີຍ 11 ໂມງເຄິ່ງແລ້ວ. ນີ້ກໍຝົນຕົກລົງມາຄ່ອຍໆ ຕົກແລ້ວຝົນກໍໄດ້. ພໍດີກັບເລີກວຽກ ມາກິນເຂົ້າເຮືອນໃຜເຮືອນມັນພີ່ນ້ອງ. ມື້ນີ້ບໍ່ໄດ້ກະ ບໍ່ໄດ້ກຽມ ບໍ່ໄດ້ນັດ ບໍ່ໄດ້ໝາຍ ໂທຊວນເພິ່ນຕັ້ງແຕ່ວານນີ້ ກໍຄິດວ່າຊິບໍ່ໄດ້ມາຄືເກົ່າແຫຼະ ຝົນມັນຕົກ ກໍເຫັນວ່າມັນເອື້ອນແດ່ ກໍເລີຍນັດກັນມາແບບບັງເອີນ ບໍ່ໄດ້ຖືເຂົ້າຖືນ້ຳພີ່ນ້ອງເອີຍ. ກໍຊິໄດ້ເມືອກິນເຂົ້າຢູ່ເຮືອນບາດນີ້ ມື້ແລງຈັ່ງຊິລົງງານໃໝ່. ພີ່ນ້ອງເອີຍ ຄລິບນີ້ກໍຊິຂໍຈົບພຽງເທົ່ານີ້ ພົບກັນໃໝ່ໃນຄລິບຕໍ່ໄປ. ຂອບໃຈໃນການຕິດຕາມຮັບຊົມພີ່ນ້ອງ. ໂຊກດີ ໂຊກດີ.